ມື້ນີ້ກໍເປັນອີກຫົວຂໍ້ໜຶ່ງທີ່ສຳຄັນ ທີ່ຄຣິສຕຽນທັງຫຼາຍນັ້ນໄດ້ຄວນເຂົ້າໃຈ ເພື່ອຈະເປັນປະໂຫຍດໃນການດຳເນີນຊີວິດ. ຊຶ່ງຫົວຂໍ້ທີ່ຂ້ານ້ອຍຈະນຳມາສະເໜີ ໜູນໃຈ ແລະ ແບ່ງປັນກັບທ່ານທັງຫຼາຍໃນເວລານີ້ ກໍຄືໄດ້ຮັບພະຄຸນຊ້ອນພະຄຸນ. ດັ່ງນັ້ນ ໂອກາດຕໍ່ໄປ ຂໍເຊີນພີ່ນ້ອງໄດ້ອ່ານພະຄຳຂອງພະເຈົ້ານຳກັນ. ຂໍເຊີນພີ່ນ້ອງໄດ້ເປີດຢູ່ໃນໂຍຮັນບົດທີ 1. ໃນພະຄຳຂອງພະເຈົ້າຢູ່ໃນໂຍຮັນບົດທີ 1 ຢູ່ໃນຂໍ້ທີ 16 17 ໄດ້ກ່າວດັ່ງນີ້: ພວກເຮົາທຸກຄົນໄດ້ຮັບຄວາມຄົບບໍລິບູນຈາກພະອົງ, ເປັນພະຄຸນຊ້ອນພະຄຸນ. ພະເຈົ້າໄດ້ໃຫ້ກົດບັນຍັດໂດຍທາງໂມເຊ, ສ່ວນພະຄຸນ ແລະ ຄວາມຈິງນັ້ນໄດ້ມາໂດຍທາງພະເຢຊູຄຣິດເຈົ້າ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ, ພວກລູກສັນລະເສີນຍົກຍ້ອງຖວາຍກຽດແກ່ພະອົງ. ພະເຢຊູຄຣິດເຈົ້າ, ພວກລູກຂອບຄຸນພະອົງທີ່ຮັກ ແລະ ເມດຕາພວກຂ້ານ້ອຍທັງຫຼາຍ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະອົງ ທີ່ພວກຂ້ານ້ອຍຈະໄດ້ສຶກສາຮ່ວມກັນໃນໂອກາດຕໍ່ໄປ. ຊ່ວຍພວກຂ້ານ້ອຍເຂົ້າໃຈຢ່າງຖືກຕ້ອງຕາມພະປະສົງຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຂໍ້ຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ຮັບພະຄຸນຊ້ອນພະຄຸນນັ້ນ ໃນພະຄຳຂອງພະເຈົ້າໄດ້ກ່າວໄວ້ຢ່າງຊັດເຈນ. ພະຄຸນອັນທີໜຶ່ງທີ່ເຮົາໄດ້ຮັບນັ້ນ ພີ່ນ້ອງ, ຄືເຮົາໄດ້ຮັບຄວາມພົ້ນໂດຍທາງພະຄຸນຂອງພະເຈົ້າ. ຄວາມພົ້ນນັ້ນເປັນສິ່ງທີ່ສຳຄັນ ທີ່ເຮົາທັງຫຼາຍນັ້ນຈຳເປັນຈະຕ້ອງໄດ້ເຂົ້າໃຈວ່າເຮົາພົ້ນຈາກບາບກຳ, ຈາກການສາບແຊ່ງ, ຈາກອຳນາດຂອງຄວາມມືດ ແລະ ສິ່ງຊົ່ວຮ້າຍ. ຄວາມພົ້ນນັ້ນ, ກ່ອນເຮົາຈະໄດ້ຮັບຄວາມພົ້ນນັ້ນ, ພະຄຸນຂອງພະເຈົ້າ ໃນພະຄຳຂອງພະເຈົ້າບອກວ່າ ໄດ້ນຳເຮົາທັງຫຼາຍມາເຖິງການຖິ້ມໃຈເກົ່າ ແລະ ຮັບເອົາໃຈໃໝ່, ພີ່ນ້ອງ. ຖິ້ມໃຈເກົ່າເອົາໃຈໃໝ່ ໝາຍຄວາມວ່າຫຍັງ? ໝາຍຄວາມວ່າຄວາມຄິດເກົ່າໆ, ຄວາມເຊື່ອແບບເກົ່າໆ, ປະສົບການແບບເກົ່າໆ ທີ່ເຮົາເຄີຍຍຶດຖື ແລະ ເຊື່ອຖື ແລະ ປະຕິບັດຜ່ານມາໃນຊີວິດຂອງເຮົາ. ສະນັ້ນ ພະຄຳຂອງພະເຈົ້າບອກວ່າ ພະຄຸນຂອງພະເຈົ້ານີ້ໄດ້ນຳເຮົາມາເຖິງການຖິ້ມໃຈເກົ່າເອົາໃຈໃໝ່. ໂດຍທຳມະຊາດຂອງເຮົາ ເມື່ອເຮົາຕົກໃນບາບ, ເຮົາຖືກແຍກຈາກພະເຈົ້ານັ້ນ ພີ່ນ້ອງ, ເຮົາບໍ່ສາມາດທີ່ຈະຕັດສິນໃຈແບບບໍລິບູນໄດ້ດ້ວຍຈິດສຳນຶກຂອງເຮົາ, ແຕ່ໂດຍການນຳຂອງພະວິນຍານ, ໂດຍຜ່ານພະຄຸນຂອງພະເຈົ້ານັ້ນ ເຮັດເຮົາທັງຫຼາຍນັ້ນໄດ້ມາເຖິງການຖິ້ມໃຈເກົ່າເອົາໃຈໃໝ່ ແລະ ຕ້ອນຮັບເອົາຂ່າວປະເສີດ, ຕ້ອນຮັບເອົາຄວາມພົ້ນໂດຍຜ່ານທາງອົງພະເຢຊູຄຣິດເຈົ້າ. ແລະ ພະຄຸນຂອງພະເຈົ້ານັ້ນ ເມື່ອເຮົາເຊື່ອໃນຂ່າວປະເສີດ, ເມື່ອເຮົາກັບໃຈໃໝ່ແລ້ວ ພີ່ນ້ອງ, ພະຄຳຂອງພະເຈົ້າບອກວ່າ ໂດຍທາງພະຄຸນຂອງພະເຈົ້ານັ້ນ ໄດ້ເຮັດເຮົາທັງຫຼາຍນັ້ນເຕີບໃຫຍ່ຂຶ້ນໃນພະເຈົ້າ. ຄຣິສຕຽນທັງຫຼາຍເມື່ອເກີດໃໝ່ແລ້ວ, ເມື່ອບັງເກີດໃໝ່ແລ້ວ, ເມື່ອເຊື່ອໃນຂ່າວປະເສີດແລ້ວ, ຈຳເປັນຈະຕ້ອງເຂົ້າສູ່ຂະບວນການການເຕີບໃຫຍ່ຂຶ້ນໃນພະຄຣິດ. ແຕ່ວ່າເຮົາຈະເຕີບໃຫຍ່ໂດຍກຳລັງຂອງເຮົານີ້ ມັນກໍເປັນໄປໄດ້ຍາກ ພີ່ນ້ອງ. ເຮົາຈຳເປັນຕ້ອງອາໄສພະຄຸນຂອງພະເຈົ້າ, ອາໄສພະຄຳຂອງພະເຈົ້າ, ອາໄສພະວິນຍານບໍລິສຸດເຈົ້າ ທີ່ຈະຊ່ວຍຊີວິດຂອງເຮົາທັງຫຼາຍ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ຢູ່ໃນເຮັບເຣີບົດທີ 4 ຂໍ້ທີ 16 ກໍໄດ້ກ່າວໄວ້ຢ່າງຊັດເຈນ ທີ່ກ່ຽວຂ້ອງກັບພະຄຸນຂອງພະເຈົ້າທີ່ມາເຖິງຊີວິດຂອງເຮົາທັງຫຼາຍ. ແລະ ໃນພະຄຳຂອງພະເຈົ້າຢູ່ໃນກິດຈະການບົດທີ 20 ຂໍ້ທີ 32 ພະຄຳຂອງພະເຈົ້າໃນຕອນນີ້ ອາຈານໂປໂລໄດ້ບອກວ່າ ເຮົາໄດ້ມອບເຈົ້າທັງຫຼາຍໄວ້ກັບພະຄຳ ຊຶ່ງປະກອບດ້ວຍພະຄຸນ. ໝາຍຄວາມວ່າໃນພະຄຳຂອງພະເຈົ້າ ໃນພະເຢຊູຄຣິດເຈົ້ານີ້ ຊຶ່ງປະກອບດ້ວຍພະຄຸນ. ປະກອບດ້ວຍພະຄຸນເພື່ອເຮັດຫຍັງ? ເພື່ອເມື່ອເຮົາສຶກສາພະຄຳຂອງພະເຈົ້າ, ເມື່ອເຮົາກິນຖ້ອຍຄຳຂອງພະເຈົ້າ, ເມື່ອເຮົາຮັບເອົາຖ້ອຍຄຳຂອງພະເຈົ້າເຂົ້າມາຢູ່ໃນຊີວິດຂອງເຮົານັ້ນ ຈະເຮັດໃຫ້ຊີວິດຂອງເຮົານັ້ນເຕີບໃຫຍ່ຂຶ້ນ ທາງດ້ານຈິດວິນຍານ, ທາງດ້ານຈິດໃຈ ແລະ ຮ່າງກາຍ ເປັນທີ່ພໍພະໄທພະເຈົ້າ ແລະ ຖວາຍກຽດແກ່ພະອົງ. ສະນັ້ນ ຢູ່ໃນໂຍຮັນບົດທີ 1 ຂໍ້ທີ 14 ກໍໄດ້ກ່າວໄວ້ຢ່າງຊັດເຈນວ່າ ພະທຳຂອງພະເຈົ້ານັ້ນໄດ້ບັງເກີດມາເປັນມະນຸດ ແລະ ບໍລິບູນດ້ວຍພະຄຸນ. ບໍລິບູນດ້ວຍພະຄຸນ ໝາຍວ່າຄົບບໍລິບູນທຸກຢ່າງທຸກດ້ານຂອງຊີວິດໂດຍພະຄຸນ ຜ່ານທາງອົງພະເຢຊູຄຣິດເຈົ້າ. ພີ່ນ້ອງທີ່ຮັກທັງຫຼາຍ ແລະ ຢູ່ໃນພະທຳໂລມບົດທີ 11 ຂໍ້ທີ 6 ກໍໄດ້ກ່າວໄວ້ເຊັ່ນດຽວກັນ ວ່າໂດຍພະຄຸນອັນອຸດົມຂອງພະອົງນີ້ ພີ່ນ້ອງ ຊິເຮັດໃຫ້ຊີວິດຂອງເຮົາທັງຫຼາຍນັ້ນເຕີບໃຫຍ່ຂຶ້ນໃນພະຄຣິດຕາມລຳດັບ. ໝາຍຄວາມວ່າເມື່ອເຮົາເກີດແລ້ວ ພີ່ນ້ອງ ເໝືອນກັບຄົນເກີດມານີ້ ຈະບໍ່ໂຕບາດດຽວ, ເກີດມາໄດ້ສອງສາມມື້ ຈະບໍ່ເໝືອນກັບຄົນ 7 ປີ 10 ປີ 15 ປີ 20 ປີ, ແຕ່ຈະຕ້ອງເຕີບໃຫຍ່ຂຶ້ນວັນຕໍ່ວັນ, ເດືອນຕໍ່ເດືອນ, ປີຕໍ່ປີ ດ້ວຍການດູແລຈາກພໍ່ແມ່, ດ້ວຍການຮັບອາຫານ. ຊີວິດຄຣິສຕຽນເຊັ່ນດຽວກັນ ພີ່ນ້ອງ, ເມື່ອເຮົາເຕີບໃຫຍ່, ເມື່ອເຮົາຮັບພະຄຳທີ່ປະກອບດ້ວຍພະຄຸນນັ້ນ, ຊີວິດຂອງເຮົາຈະໂຕຂຶ້ນ, ເຕີບໃຫຍ່ຂຶ້ນ ຈົນກາຍເປັນຜູ້ໃຫຍ່ໃນພະຄຣິດ, ຊຶ່ງເປັນຄຸນນະສົມບັດທີ່ສຳຄັນທີ່ຈະກ້າວໄປເປັນຜູ້ຮັບໃຊ້ພະເຈົ້າ ທີ່ສາມາດເກີດຜົນ ແລະ ເກີດຜົນຫຼາຍ. ພີ່ນ້ອງທີ່ຮັກທັງຫຼາຍ, ເພາະສະນັ້ນ ເຮົາຊິມາເບິ່ງປະການທີສອງ. ເຮົາໄດ້ຮັບພະຄຸນຊ້ອນພະຄຸນອັນທີສອງ, ບໍ່ພຽງແຕ່ວ່າເຮົາໄດ້ຮັບຄວາມພົ້ນ, ເຮົາມາເຖິງການຖິ້ມໃຈເກົ່າເອົາໃຈໃໝ່, ເຮົາເຕີບໃຫຍ່ໃນພະຄຣິດ, ແຕ່ພະຄຸນຂອງພະເຈົ້ານັ້ນເຮັດໃຫ້ເຮົາທັງຫຼາຍນັ້ນໄດ້ຮັບຂອງປະທານຕ່າງໆໃນການບົວລະບັດຮັບໃຊ້ພະເຈົ້າ. ຂອງປະທານນານາຊະນິດ, ບາງສະບັບແປວ່າ ສະແດງວ່າຂອງປະທານນີ້ມີຫຼາຍຢ່າງ ພີ່ນ້ອງ, ບໍ່ແມ່ນຢ່າງດຽວທີ່ພະເຈົ້າປະທານໃຫ້ແກ່ເຮົາທັງຫຼາຍ. ສະນັ້ນ ຢູ່ໃນພະຄຳຂອງພະເຈົ້າຈຶ່ງໄດ້ກ່າວໄວ້ຢ່າງຊັດເຈນວ່າຂອງປະທານນີ້ມີຫຼາຍຢ່າງຕ່າງກັນ. ຢູ່ໃນພະຄຳ 1 ໂຄລິນໂທ ຈາກບົດທີ 12 ເປັນຕົ້ນໄປ, ຖ້າພີ່ນ້ອງອ່ານ ພີ່ນ້ອງກໍຊິເຫັນວ່າເຮົາໄດ້ຮັບຂອງປະທານຫຼາຍຢ່າງຕ່າງກັນ. ແຕ່ວ່າຂອງປະທານທີ່ມາໂດຍພະເຢຊູຄຣິດເຈົ້າ, ໂດຍພະຄຸນຂອງພະອົງນີ້ ເພື່ອຫຍັງ? ເພື່ອຊິປະກາດສະຫງ່າລາສີຂອງພະເຈົ້າ, ເພື່ອປະກາດຄວາມຮັກຂອງພະອົງ, ເພື່ອປະກາດຄວາມຍິ່ງໃຫຍ່ຂອງພະອົງ. ສະນັ້ນ ກໍຊິປະກາດໄດ້ນັ້ນ ຈຳເປັນຈະຕ້ອງ ຂອງປະທານອັນຕົ້ນຕໍທີ່ເຮົາໄດ້ໂດຍພະຄຸນ ກໍຄືການປະກາດຂ່າວປະເສີດ. ການປະກາດຂ່າວປະເສີດໝາຍຄວາມວ່າ ປະກາດຂ່າວດີສູງສຸດວ່າພະເຢຊູເປັນພະຜູ້ໄຖ່. ຂ່າວຕ່າງໆໃນໂລກນີ້ມີຂ່າວດີຫຼາຍຢ່າງ, ແຕ່ຂ່າວດີສຸດຍອດຄືຂ່າວປະເສີດ, ເພາະມັນກ່ຽວຂ້ອງທາງດ້ານຊີວິດຝ່າຍຈິດວິນຍານ, ຈິດໃຈ ແລະ ຮ່າງກາຍ. ສ່ວນຫຼາຍຂ່າວດີໃນໂລກນີ້ ສ່ວນຫຼາຍຈະກ່ຽວຂ້ອງແຕ່ຈິດໃຈ ແລະ ກໍຝ່າຍຮ່າງກາຍ, ເລື່ອງຄວາມສຳເລັດເທົ່ານັ້ນໃນໂລກນີ້. ແຕ່ເລື່ອງຂ່າວປະເສີດຂອງອົງພະເຢຊູຄຣິດເຈົ້າ ໂດຍຜ່ານພະຄຸນຂອງພະອົງນີ້ ໝາຍຄວາມວ່າກ່ຽວຂ້ອງທັງສາມພາກສ່ວນຂອງຊີວິດຂອງເຮົາ. ເພາະສະນັ້ນ ພີ່ນ້ອງ, ພື້ນຖານສຳຄັນທີ່ເຮົາຈະຮັບພະຄຸນ ຄືເຮົານຳເອົາຂ່າວປະເສີດໄປ. ເມື່ອເຂົາໄດ້ຮັບໃນຂ່າວປະເສີດແລ້ວ, ເຮົາຈະສອນພະຄຳຂອງພະເຈົ້າທີ່ປະກອບດ້ວຍພະຄຸນ. ເພື່ອຫຍັງ? ເພື່ອຄຣິສຕຽນຜູ້ທີ່ເຊື່ອໃນພະອົງນັ້ນຈະເຕີບໃຫຍ່ຂຶ້ນຕາມລຳດັບ, ເພື່ອຈະບໍ່ເປັນເດັກນ້ອຍອີກຕໍ່ໄປ, ເພື່ອທີ່ສາມາດຮັບໃຊ້ພະເຈົ້າໄດ້ຢ່າງເກີດຜົນ ແລະ ຖວາຍກຽດແກ່ພະອົງ. ເພາະສະນັ້ນ ຢູ່ໃນພະຄຳຂອງພະເຈົ້າ ເອເຟໂຊ ບົດທີ 3 ຂໍ້ທີ 7 ຈຶ່ງເວົ້າກ່ຽວຂ້ອງ, ອາຈານເປົາໂລກໍບອກວ່າ ເພິ່ນເປັນຜູ້ປະກາດຂ່າວປະເສີດໄດ້ ກໍເນື່ອງຈາກພະຄຸນຂອງພະເຈົ້າ, ບໍ່ແມ່ນຄວາມສາມາດ. ເມື່ອເຮົາເວົ້າເຖິງພະຄຸນຂອງພະເຈົ້ານີ້ ພີ່ນ້ອງ, ຊິເຮັດໃຫ້ເຮົານີ້ສຳນຶກ ແລະ ກະຖ່ອມຕົວຢູ່ສະເໝີໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ. ເພາະສະນັ້ນ ເຮົາຈຳເປັນຕ້ອງສິດສອນທີ່ປະກອບດ້ວຍພະຄຸນຂອງພະເຈົ້າ, ທີ່ມີຖ້ອຍຄຳທີ່ປະກອບດ້ວຍພະຄຸນ. ແນ່ນອນ ເຮົາກໍຕ້ອງເຮັດສ່ວນຂອງເຮົາ ພີ່ນ້ອງ. ຫຼາຍຕໍ່ຫຼາຍຄັ້ງ ຄຣິສຕຽນເຮົາທັງຫຼາຍ ຫຼື ຜູ້ຮັບໃຊ້ພະເຈົ້າ ກໍແລ້ວແຕ່ພະຄຸນຂອງພະເຈົ້າ ບໍ່ມີການຈັດຕຽມ, ອັນນັ້ນກໍບໍ່ແມ່ນ ພີ່ນ້ອງ. ເຮົາຈຳເປັນຈະຕ້ອງເຮັດໜ້າທີ່ຂອງເຮົາ, ເພາະພະຄຳຂອງພະເຈົ້າວ່າ ຝ່າຍຜູ້ຮັບໃຊ້ຂອງອົງພະຜູ້ເປັນເຈົ້ານີ້ ຈົ່ງເອົາໃຈໃສ່ໃນການສຶກສາພະຄຳຂອງພະເຈົ້າ, ເອົາໃຈໃສ່ໃນການນະມັດສະການ ແລະ ກັບການເທດສະໜາສັ່ງສອນ. ເມື່ອເຮົາເອົາໃຈໃສ່ແລ້ວ ພະວິນຍານບໍລິສຸດເຈົ້າຊິນຳເຮົາ. ເມື່ອເອົາໃຈໃສ່ແລ້ວ ພີ່ນ້ອງ, ພະຄຸນຂອງພະເຈົ້າຈະເພີ່ມຂຶ້ນໃນຊີວິດຂອງເຮົາ, ເປັນພະຄຸນຊ້ອນພະຄຸນ, ໝາຍຄວາມວ່າຊ້ອນຂຶ້ນຕາມລຳດັບ ພີ່ນ້ອງ. ພີ່ນ້ອງເຫັນເນາະ, ເວລາເຂົາເຈົ້າຂາຍເຄື່ອງ ເຂົາຊິຍ່ອງກັນຂຶ້ນ ຫຼືວ່າຊ້ອນກັນຂຶ້ນ ຫຼືວ່າເອົາເປົາເຂົ້າ ພີ່ນ້ອງ, ມັນຈະຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ. ເພາະສະນັ້ນ ພີ່ນ້ອງ, ຊີວິດການຮັບໃຊ້ຂອງປະທານນີ້ ເມື່ອເຮົາປະກາດຂ່າວປະເສີດ, ເມື່ອເຮົາເທດສະໜາສັ່ງສອນ, ເຮົາກໍຊິມີຂອງປະທານໃນການຫຍັງ ພີ່ນ້ອງ? ໃນການບໍລິຫານຈັດການ, ມີຂອງປະທານໃນການຮັບໃຊ້, ມີຂອງປະທານໃນດ້ານຕ່າງໆ, ບໍ່ວ່າຈະເປັນການຮ້ອງເພງ ແລະ ອື່ນໆ ພີ່ນ້ອງ, ອະທິຖານເພື່ອຄົນເຈັບໄຂ້ໄດ້ປ່ວຍໄດ້ຮັບການຢຽວຢາຮັກສາ ເຫຼົ່ານີ້ເປັນຕົ້ນ. ອັນນີ້ກໍເປັນພະຄຸນຂອງພະເຈົ້າ ພີ່ນ້ອງ, ທີ່ເພີ່ມຂຶ້ນໃນຊີວິດຂອງຄຣິສຕຽນ, ໃນຊີວິດຂອງຜູ້ຮັບໃຊ້ພະເຈົ້າ. ສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຢູ່ໃນພະຄຳເອເຟໂຊບົດທີ 4 ຂໍ້ທີ 11 ເຖິງຂໍ້ທີ 12 ກໍໄດ້ກ່າວໄວ້ຢ່າງຊັດເຈນ, ຊຶ່ງກ່ຽວຂ້ອງກັບເວົ້າເລື່ອງຂອງປະທານໃນການຮັບໃຊ້ພະເຈົ້າ ຊິມາໂດຍພະຄຸນຂອງພະອົງ. ເມື່ອມາໂດຍພະຄຸນຂອງອົງພະເຢຊູຄຣິດເຈົ້າແລ້ວ ພີ່ນ້ອງ, ແນ່ນອນການຮັບໃຊ້ຂອງເຮົາຈະຕ້ອງເຕີບໂຕ ແລະ ຈະເລີນຮຸ່ງເຮືອງ. ເຮົາຊິມາເບິ່ງປະການສຸດທ້າຍ ພີ່ນ້ອງ, ປະການທີສາມ, ເຮົາໄດ້ຮັບພະຄຸນຊ້ອນພະຄຸນ. ປະການທີສາມ ພີ່ນ້ອງທີ່ຮັກ, ຄືເຮົາໄດ້ຮັບສິ່ງດີໆຫຼາຍຢ່າງໃນຊີວິດຂອງເຮົາໂດຍພະຄຸນຂອງພະເຈົ້າ. ເຮົາໄດ້ຮັບສິ່ງດີໆຫຼາຍຢ່າງ, ໝາຍຄວາມວ່າພະພອນນານາຊະນິດຫຼາຍຢ່າງກໍມາໂດຍພະຄຸນຂອງພະເຈົ້າ, ບໍ່ແມ່ນຍ້ອນຄວາມດີຂອງເຮົາ. ພີ່ນ້ອງທີ່ຮັກທັງຫຼາຍ, ຄວາມພົ້ນໄດ້ມາກໍບໍ່ແມ່ນຍ້ອນຄວາມດີຂອງເຮົາ, ຂອງປະທານໄດ້ມາກໍບໍ່ແມ່ນຍ້ອນຄວາມດີຂອງເຮົາ, ແຕ່ເປັນພະຄຸນຂອງພະເຈົ້າ ແລະ ພະພອນສິ່ງດີໆຕ່າງໆທີ່ເກີດຂຶ້ນໃນຊີວິດຂອງເຮົາ, ໃນການຮັບໃຊ້, ໃນທຸລະກິດການງານ, ກໍເປັນພະຄຸນຂອງພະເຈົ້າ. ສະນັ້ນ ພີ່ນ້ອງ, ເຮົາຈຶ່ງໄດ້ຍິນສຽງເພງທີ່ວ່າ ບໍ່ແມ່ນຄວາມດີທີ່ຂ້າພະເຈົ້າໄດ້ທຳ, ແຕ່ຍ້ອນພະຄຸນຂອງພະອົງ. ພີ່ນ້ອງທີ່ຮັກ, ພະຄຸນຂອງພະເຈົ້າຫັ້ນເຮັດໃຫ້ເຮົາໄດ້ຮັບສິ່ງດີໆ. ອັນທີໜຶ່ງຄືຫຍັງ ພີ່ນ້ອງ? ເຮັດໃຫ້ຊີວິດຂອງເຮົາ ໄດ້ຮັບພະພອນມາກມາຍ. ພີ່ນ້ອງເຫັນບໍ່ ເມື່ອມາເຊື່ອພະເຢຊູຄຣິດເຈົ້າ? ແຕ່ກ່ອນໜ້ານັ້ນ ພີ່ນ້ອງ ບາງຄົນຊີວິດກໍມີບັນຫາຝືດເຄືອງຫຼາຍຢ່າງ ສັບສົນວຸ່ນວາຍ. ໄດ້ຮັບພະພອນຫຼາຍຢ່າງໃນຊີວິດ, ທັງພະພອນຝ່າຍວິນຍານ, ພະພອນຝ່າຍຈິດໃຈ ແລະ ຮ່າງກາຍ ໄດ້ເກີດຂຶ້ນໃນຊີວິດຂອງພີ່ນ້ອງ. ມີສັນຕິສຸກ, ມີຄວາມຮັກ, ມີຄວາມຊື່ນຊົມຍິນດີ. ພະພອນຝ່າຍຮ່າງກາຍເດ້ພີ່ນ້ອງ, ໄປເຮັດຫຍັງກໍປະສົບຄວາມສຳເລັດ, ປະສົບຄວາມສຳເລັດທຸກດ້ານໃນຊີວິດ. ພະຄຳພີໃຊ້ຄຳວ່າ ໃຫ້ຈະເລີນດີໃນທຸກສິ່ງ. ເພາະສະນັ້ນພີ່ນ້ອງ, ເຮັດຫຍັງອີກພີ່ນ້ອງ? ພະຄຸນຂອງພະເຈົ້າໄດ້ຮັບສິ່ງດີໆນັ້ນ ເຮັດເຮົາທັງຫຼາຍໄດ້ຮັບພະພອນຢ່າງບໍລິບູນ. ໝາຍຄວາມວ່າຫຍັງພີ່ນ້ອງ? ບໍລິບູນໝາຍຄວາມວ່າຄົບຖ້ວນທຸກຢ່າງ. ບາງເທື່ອພີ່ນ້ອງ, ເຮົາອາດຈະມີຄວາມສຳເລັດແຕ່ດ້ານໃດດ້ານໜຶ່ງ, ແຕ່ວ່າເຮົາບໍ່ໄດ້ຮັບບໍລິບູນ. ແຕ່ພະຄຳຂອງພະເຈົ້າບອກວ່າ ເຮົາໄດ້ຮັບບໍລິບູນກໍຍ້ອນພະຄຸນຂອງພະເຈົ້າ, ບໍ່ແມ່ນຍ້ອນຄວາມດີຂອງເຮົາ. ໃນການດຳເນີນຊີວິດຄຣິສຕຽນພີ່ນ້ອງ, ເຮົາບໍ່ໄດ້ສົມບູນແບບ, ບໍ່ໄດ້ສົມບູນແບບເດ້ພີ່ນ້ອງ. ບາງທີເຮົາບໍ່ໄດ້ສົມຄວນໄດ້ຮັບພະພອນ, ໄດ້ຮັບພະຄຸນຂອງພະເຈົ້າ. ແຕ່ຫຍັງພີ່ນ້ອງ? ພະເຈົ້າບໍ່ໄດ້ຈົດຈຳໃນຄວາມບົກຜ່ອງຂອງເຮົາ. ພະເຢຊູຄຣິດເຈົ້າໄດ້ຈ່າຍໂດຍການຕາຍຂອງພະອົງ, ໂດຍພະຄຸນຂອງພະອົງ, ພະເຈົ້າອະໄພເຮົາຢ່າງໝົດສິ້ນ. ແລະ ພະພອນນີ້ກໍມາທາງອົງພະເຢຊູຄຣິດເຈົ້າ. ພະຄຳຂອງພະເຈົ້າບອກວ່າຈັ່ງໃດພີ່ນ້ອງ? ພະອົງເປັນຜູ້ຮັ່ງມີຢູ່ສະຫວັນ, ແຕ່ຍອມເປັນຄົນຍາກຈົນ, ເພື່ອເຮົາທັງຫຼາຍຈະໄດ້ເຂົ້າສ່ວນໃນຄວາມຮັ່ງມີຂອງພະອົງ, ຢູ່ໃນພະຄຳໂຄລິນ. ເພາະສະນັ້ນພີ່ນ້ອງທີ່ຮັກ, ຊີວິດຂອງເຮົານັ້ນບໍ່ໄດ້ສົມບູນແບບ, ແຕ່ຍ້ອນພະຄຸນຂອງພະເຈົ້າ ເຮົາຈຶ່ງໄດ້ຮັບພະພອນສິ່ງດີໆຫຼາຍຢ່າງໃນຊີວິດ, ໃນຄອບຄົວຂອງເຮົາທັງຫຼາຍ. ສະນັ້ນຢູ່ໃນເພງສັນລະເສີນພີ່ນ້ອງ ບົດທີ 69 ພີ່ນ້ອງ, ຢູ່ໃນຂໍ້ທີ 16 ກໍບອກວ່າ ພະຄຸນ ແລະ ພະເມດຕາຂອງພະອົງນັ້ນບໍ່ສິ້ນສຸດພີ່ນ້ອງ. ແລະ ຢູ່ໃນບົດທີ 86 ຂໍ້ທີ 15 ກໍໄດ້ກ່າວໄວ້ເຊັ່ນດຽວກັນ. ພະຄຸນຂອງພະເຈົ້າມີມາກມາຍສຳລັບທຸກຄົນທີ່ຮ້ອງອອກພະນາມຂອງພະອົງ. ພີ່ນ້ອງທີ່ຮັກ, ເຮົາໄດ້ເຊື່ອໃນອົງພະເຢຊູຄຣິດ, ເຮົາໄດ້ຮ້ອງອອກພະນາມຂອງພະອົງ, ຍົກຍ້ອງໃຫ້ກຽດພະອົງ ແລະ ຮັບໃຊ້ພະອົງ. ສະນັ້ນພະຄຸນ ແລະ ຄວາມດີຂອງພະອົງນັ້ນຈະເພີ່ມຂຶ້ນ ຊ້ອນຂຶ້ນເລື້ອຍໆໃນຊີວິດຂອງເຮົາ. ດັ່ງນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຂໍໃຫ້ເຮົາໄດ້ໝັ້ນໃຈວ່າເຮົາໄດ້ຮັບພະຄຸນຊ້ອນພະຄຸນແລ້ວ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາ, ພວກລູກໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະເຈົ້າທີ່ມາເຖິງຊີວິດພວກຂ້ານ້ອຍທັງຫຼາຍ. ເຮັດໃຫ້ພວກຂ້ານ້ອຍໝັ້ນໃຈໃນພະຄຸນຂອງພະອົງວ່າພວກລູກໄດ້ຮັບພະຄຸນຊ້ອນພະຄຸນ. ເພາະສະນັ້ນໃຫ້ພວກຂ້ານ້ອຍໄດ້ຮັກພະອົງຫຼາຍຂຶ້ນ, ຮັກພະເຢຊູຄຣິດເຈົ້າຫຼາຍຂຶ້ນ, ດຳເນີນຊີວິດຖວາຍກຽດແກ່ພະອົງ, ສຳນຶກໃນພະຄຸນຂອງພະອົງ ແລະ ຮັບໃຊ້ພະອົງຕະຫຼອດໄປ. ພວກລູກອະທິຖານໂມທະນາຂອບຄຸນພະອົງສຳລັບຖ້ອຍຄຳຂອງພະອົງ ໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ. ພະເຈົ້າອວຍພອນ.